ສະບາຍດີ ສະບາຍດີ ສະບາຍດີ. ມາກິນເຂົ້າສວຍທຸກຄົນ. ມື້ນີ້ມີຕົ້ມເຂັມ ໃສ່ມັນຝຣັ່ງ ແລ້ວກໍໃສ່ຫົວໄຊເທົ້າ ຫຼືວ່າຫົວຜັກກາດຂາວເນາະ ແລ້ວກໍຊິມີໝາກອຶ ເຂົ້າກ້ອງ. ກິນແຄ່ນີ້ມື້ນີ້ນະ ບໍ່ກິນຫຍັງຫຼາຍເນາະ ເພາະວ່າກິນຫຼາຍມັນກິນບໍ່ໝົດເດ້. ກິນແຄ່ນີ້ເນາະ ຕົ້ມເຂັມ ແຕ່ວ່າໃສ່ມັນຝຣັ່ງ ແລ້ວກໍຫົວໄຊເທົ້າ. ເຮົາກໍກິນມັນຝຣັ່ງກັບຫົວໄຊເທົ້ານີ້ແຫຼະ ແລ້ວກໍໝາກອຶ. ໝາກອຶນີ້ກະປັ່ນແດ່ແລ້ວເນາະ ເຮັດນ້ຳໝາກອຶໄວ້ແດ່ແລ້ວ. ອັນນີ້ກໍເອົາໄວ້ກິນ ກໍກິນໄດ້ແຕ່ຕອນສວຍນີ້ແຫຼະທຸກຄົນ ເຊົ້າ ສວຍ ແລງ ກໍເໝືອນເດີມເນາະ. ກາຍນັ້ນກະເຂົ້າແລງກໍບໍ່ໄດ້ກິນ. ບາງມື້ມັນບໍ່ຫິວກໍບໍ່ໄດ້ກິນ ມັນຫິວກໍກິນອັນຜັກ ຫຼືວ່າກິນນີ້ແຫຼະ ໜຶ້ງໝາກອຶ ຫຼືວ່າໝາກໄມ້ ໝາກໄມ້ກໍເປັນແອັບເປິ້ນ ໝາກມັງກອນ ສີດາ ກິນໄດ້ແຄ່ນີ້. ແຕ່ກີ້ຂ້ອຍບໍ່ຮູ້ເນາະ ຂ້ອຍກິນໝາກນັດ ແລ້ວຂ້ອຍໄປຟັງເຂົາເຈົ້າເວົ້າຫຼາຍໆຄົນ ເຂົາເຈົ້າເວົ້າວ່າ ນ້ຳຕານທີ່ຫຼາຍທີ່ສຸດອັນດັບໜຶ່ງຄືໝາກນັດ. ຂ້ອຍກໍເລີຍບໍ່ໄດ້ກິນຫຼາຍດຽວນີ້. ເຖິງມັນຈະມີລົດສົ້ມກໍຕາມ ລົດສົ້ມໜ້ອຍໜຶ່ງກໍຕາມ ແຕ່ວ່າຂ້ອຍຄິດວ່າມັນທຸລຽນເນາະ ນ້ຳຕານທີ່ວ່າທີ່ມີຫຼາຍອັນດັບໜຶ່ງ. ທຸລຽນຈະຢູ່ອັນດັບຫ້າ ອັນດັບສອງມະຂາມຫວານ ອັນດັບໜຶ່ງໝາກນັດ ນ້ຳຕານຫຼາຍ. ທີ່ຈິງບໍ່ກິນກໍໄດ້ເຂົ້າ ກິນແຕ່ພວກນີ້ພວກນີ້ ແຕ່ວ່າເຮົາຕ້ອງກິນໃຫ້ມັນເປັນເວລາ ຕ້ອງມີແດ່ເຂົ້າ ເຂົ້າກໍໃຫ້ມັນເປັນເຂົ້າກ້ອງເນາະ. ມື້ນີ້ບໍ່ມີຜັກ ມີຢູ່ບໍ່ໄດ້ເຮັດເນາະ ອັນນີ້ກິນຕາມທີ່ມີ. ເຂົ້າກ້ອງກໍສອງບ່ວງເໝືອນເດີມ ກິນທໍ່ເດີມ. ຫົວໄຊເທົ້າ ຫຼືວ່າຜັກກາດຂາວ. ຕອນແລງເຮົາກໍເຮັດນ້ຳໝາກອຶກໍໄດ້ ນ້ຳຖົ່ວກໍໄດ້ ໄວ້ ນ້ຳເຕົ້າຫູ້ກໍໄດ້ ຄັນໃຜອົດບໍ່ໄດ້ຫັ້ນນະ. ກໍເຮັດດົນໆໄປມັນກໍບໍ່ໄດ້ຢາກ ກໍເປັນທຳມະດາ. ຊີ້ນເຮົາກໍກິນແດ່ ເຈີກັນຄລິບໜ້າເດີທຸກຄົນ ບາຍບາຍ. ເຈີກັນຄລິບ.